ກອງປະຊຸມຄົບຄະນະບໍລິຫານງານພັກແຂວງຜົ້ງສາລີ ຄັ້ງທີ 2 ສະໄໝທີ 12. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 17 ຕຸລາ 2025 ນີ້ ນະທີ່ຫ້ອງປະຊຸມຊັ້ນ 3 ສຳນັກງານປົກຄອງແຂວງ ໂດຍການເປັນປະທານຂອງສະຫາຍ ພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງ, ມີບັນດາຮອງເລຂາພັກແຂວງ, ຄະນະປະຈຳພັກແຂວງ, ບັນດາກຳມະການພັກແຂວງເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ. ຈາກນັ້ນ, ສະຫາຍ ພອນປະດິດ ທິບມະນີວົງ ກຳມະການພັກແຂວງ, ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານມະຕິຂອງຄະນະເລຂາທິການສູນກາງພັກ ວ່າດ້ວຍການຮັບຮອງເອົາຄະນະບໍລິຫານງານພັກແຂວງຜົ້ງສາລີ ສະໄໝທີ 12. ພ້ອມນັ້ນ, ສະຫາຍ ສັນຕິ ແກ້ວຍະສານ ຮອງເລຂາພັກແຂວງ ໄດ້ຜ່ານຮ່າງຕີລາຄາທ່າແຂງທ່າອ່ອນຂອງຄະນະບໍລິຫານງານພັກແຂວງສະໄໝທີ 12 ແລະ ສະຫາຍ ບຸນທະວີ ສໍສຸກັນ ຮອງເລຂາພັກແຂວງ ຜ່ານຮ່າງຂໍ້ກຳນົດວ່າດ້ວຍແບບແຜນວິທີເຮັດວຽກຂອງຄະນະບໍລິຫານງານພັກແຂວງສະໄໝທີ 12 ແລະ ຜ່ານຮ່າງແຜນດຳເນີນງານຂອງຄະນະບໍລິຫານງານພັກແຂວງສະໄໝທີ 12. ຈາກນັ້ນ, ຜູ້ເຂົ້າຮ່ວມໄດ້ຜ່ານຮ່າງມະຕິແບ່ງຄວາມຮັບຜິດຊອບຂອງຄະນະບໍລິຫານງານພັກແຂວງສະໄໝທີ 12. ຈາກນັ້ນ, ສະຫາຍ ອູຄຳ ຕຸລະພັນ ກຳມະການປະຈຳພັກແຂວງ ຜ່ານຮ່າງເນື້ອໃນບົດຜັນຂະຫຍາຍມະຕິກອງປະຊຸມໃຫຍ່ສະໄໝທີ 12 ຂອງຄະນະບໍລິຫານງານພັກແຂວງ, ຜ່ານຮ່າງຄຳສັ່ງວ່າດ້ວຍການຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຜົ້ງສາລີ ສະໄໝທີ 12. ໂອກາດນີ້, ປະທານກອງປະຊຸມໄດ້ເຈາະຈີ້ມສະເໜີປະກອບຄຳເຫັນຕໍ່ບັນດາເອກະສານທີ່ໄດ້ຮັບຮອງໃນກອງປະຊຸມ ເພື່ອຮຽບຮຽງຄືນເປັນຄັ້ງສຸດທ້າຍກ່ອນຈັດພິມຮ່າງບົດລາຍງານການເມືອງສອງພາກ, ຮ່າງແຜນພັດທະນາເສດຖະກິດສັງຄົມ 5 ປີ 2026 ຫາ 2030, ຮ່າງບົດສຳຫຼວດການນຳພາລວມ ແລະ ເຈາະຈີ້ມແຕ່ລະບັນຫາຕໍ່ກອງປະຊຸມ. ຈາກນັ້ນ, ຜູ້ເຂົ້າຮ່ວມກອງປະຊຸມຄະນະບໍລິຫານງານພັກແຂວງ ໄດ້ປະກອບຄຳຄິດຄຳເຫັນ ເພື່ອເອກະພາບກັນໃສ່ຮ່າງມະຕິກອງປະຊຸມຄົບຄະນະບໍລິຫານງານພັກແຂວງຜົ້ງສາລີຄັ້ງທີ 2 ສະໄໝທີ 12.